ອນນີ້ເຮົາຍັງຖ້ານາຍພານມາເນາະທຸກຄົນ ແຕ່ວ່າເຮົານັ່ງຖ້ານາຍພານມາແຕ່ຢາມແຫ້ວ ເພາະວ່າແຫ້ວໂຕນີ້ນີ້ ແຫ້ວຢູ່ບ່ອນລຸ່ມນີ້ຖືກໝູປ່າເນາະ ກັນຫັກເລີຍ. ແຕ່ວ່າຖ້ານາຍພານກ່ອນ ແລ້ວຊິລົງໄປເບິ່ງ. ແສງແດດເຊາະໃສດີພີ່ນ້ອງເອີຍ. ແຫ້ວເຮົາຢູ່ເທິງພຸ້ນ ເພາະວ່າໝູປ່າມັນແກ່ນີ້ເປັນຫ້ອຍເລີຍ ເປັນຄອງເລີຍ ລົງລຸ່ມພຸ້ນ ມັນແກ່ຄັນແຫ້ວລົງເລີຍ ປາໝູໃຫຍ່ນະທຸກຄົນ. ໂອ້ຍ ສັ່ນອີ່ຫຼີເບິ່ງນີ້. ກໍຕິດຕາມຜົນງານນຳກັນເດີທຸກຄົນ ໝານຫຼືບໍ່ໝານກໍ ໝູມັນແກ່ຄັນແຫ້ວລົງເລີຍ. ມັນແທງໃສ່ໄມ້ເປາະໂຕນີ້ນີ້ ກໍມັນຊິຂາດ ມັນຂັດຢູ່ນີ້ເອງ ຂາດເລີຍເນາະທຸກຄົນ ຄັນແຫ້ວນະ ເຊືອກຂາດ ຄັນແຫ້ວຫັກ ໝູປ່າໂຕໃຫຍ່. ຊາຍໝູໃໝ່ນີ້ຍັງບໍ່ຢູ່. ໂອ້ຍ ມັນທ່ຽວຂະໜາດເນາະແຖວນີ້. ທ່ຽວໃໝ່ໆ. ປີໜ້າ.